ມາຮອດກໍໄດ້ເອົາເງິນເລີຍບັດນີ້ຫະ. ເອີ ໄດ້ເງິນເລີຍ. ມາຮອດໄດ້ເງິນເລີຍ. ກິໂລໜຶ່ງຕໍ່ ສົ່ງແມ່ນະ ຈັບສົ່ງ 1,420 ພັນກີບ. ກະຖ້າວ່າໄດ້ໂຕນໜຶ່ງກະໂຕນ 4 ລ້ານ ບໍ່ແມ່ນ ຖ້າໄດ້ໂຕນໜຶ່ງກະໂຕນ 1,420,000 ພັນກີບທຸກຄົນ. ເງິນ ເງິນ ນີ້ຄືເງິນ ຫອບໃສ່. ສະບາຍດີທຸກຄົນ, ມື້ນີ້ກໍມາພົບກັບນ້ອງຟ້າເນາະ. ມື້ນີ້ຫັ້ນນະທຸກຄົນ ຟ້າຫັ້ນນະຫາແຕ່ມາແຕ່ວຽກ, ຕອນນີ້ກໍຈົນ 4 ໂມງແລ້ວເນາະ ແລະມາຊ່ອຍອີ່ແມ່ເພິ່ນເອົາມັນຂຶ້ນລົດ ເພາະວ່າປີນີ້ຄືບໍ່ມີແຮງງານຜູ້ຊາຍແດ່, ພໍ່ກໍຄືບໍ່ຢູ່ແລ້ວເນາະ, ເຮົາກໍມີແຕ່ຜູ້ຍິງຫັ້ນນະ ອາໄສແຕ່ອ້າຍແຕ່ນ້ອງເພິ່ນມາຊ່ອຍ. ແລະປີນີ້ຫັ້ນລະແມ່ນເອົາລົດໄຖເອົາທຸກຄົນ. ມື້ກີ້ນີ້ຟ້າຫັ້ນກໍຄືໄປຊື້ອັນ M150 ເນາະ ມາແຊ່ຖັງໄວ້ ເພື່ອຊິແລ້ວວຽກແລ້ວງານເຮົາຢູ່ອັນບ່ອນເຮັດວຽກກະ 4 5 ໂມງ 5 ໂມງເຄິ່ງພຸ້ນທີ່ຈິງຫັ້ນນະ, ແຕ່ວ່າຟ້າຫັ້ນຄອບອອກມາກ່ອນເນາະ ເພື່ອຊິມາຊ່ອຍແມ່. ນຸ່ງເຄື່ອງກຽມລົງໄປຊ່ອຍແມ່ກ່ອນທຸກຄົນ. ປ້າໄປຊື້ຖົງມືພ້ອມ. ຖົງມືນີ້ເລີຍ. ເພື່ອຊິເບິ່ງວຽກແດ່ທຸກຄົນເອີຍ. ຢ້ານເຈັບມືເອົາທີ່ໃສ່ນີ້. ຢາງຄາໆ. ຄົນປ່າເຮົາມາຊ່ອຍ ຜູ້ຊາຍ ຈົນເມື່ອຍແລ້ວ ຜູ້ໃດກະ ມີຜູ້ຊາຍຫັ້ນແຫຼະ. ອີ່ແມ່ ເຮັດໃຫ້ມັນແລ້ວ ແລ້ວກໍໄປເຮັດຂອງຜູ້ອື່ນ. ນີ້ກະນ້ອງ ຊ່ອຍໄປທີລະຄົນ ໃຫ້ມັນແລ້ວ ປິ່ນໄປປິ່ນມາຢູ່. ທຸກຄົນ ແມ່ຄືບອກໃຫ້ໄປເອົາເຄື່ອງດື່ມເນາະ ມາໃຫ້ອັນພວກນ້າສາວ. ເສື້ອຟ້າຄືແມ່ນອາຍຸອາຍະແທ້ ຟ້າຊິແກະອອກຊັ້ນໜຶ່ງກ່ອນ. ເມື່ອວານນີ້ກະໄປຫາໝໍທຸກຄົນ ໄດ້ສັກຢາເຂັມໜຶ່ງ ສັກຢາຕ້ານວ່າຊັ້ນ. ຟ້າມັກເປັນຫວັດຕະຫຼອດ. ມີນົມພ້ອມທຸກຄົນ. ເຮົາຊິຊື້ນົມມາເພື່ອຄົນບໍ່ກິນອັນ M100 ຫັ້ນນະ ເພາະເພິ່ນກິນນົມເນາະ. ປີຖາມ ໂທຫາກໍບໍ່ໄດ້ ແທ້ ຮູ້ວ່າເຮົາຢາກຊ່ວຍ. ອ້າວ ນີ້ທຸກຄົນ ໄປຂາຍມັນມາແລ້ວ. ໄດ້ຈັກຕົ້ນ? ໂຕນຫ້າໜຶ່ງ. ອ້າວ ວ່າໄດ້ຕົ້ນສີ່ປາຍ. ມື້ວານນີ້ມັນເຍີະ ມື້ວານນີ້ນະ ເຍີະກວ່ານີ້. ບໍ່ແມ່ນ ມື້ວານນີ້ຢຽບໄດ້ດີ. ວ່າແລ້ວເຮົາສວດຂຶ້ນເດ້. ພໍເຮົາສວດຂຶ້ນເລີຍ. ໄປຄົນ ເອົາໃສ່ກະເປົາໃຫ້ດູອີນາງ ໃສ່ເລີຍ. ຄວັນຕວດ ຄວັນຕວດ. ມາຮອດກໍໄດ້ເອົາເງິນເລີຍບັດນີ້ຫະ. ເອີ ໄດ້ເງິນເລີຍ. ມາຮອດໄດ້ເງິນເລີຍ. M100 ຫັ້ນ ຍັງໄດ້ ເຫັນເງິນແລ້ວ ເຫັນແລ້ວ. ເງິນກໍມີແຮງໜ້ອຍໜຶ່ງ ມື້ອື່ນບ່າຍລຸ ໄປເບິ່ງມຶງດູພໍ່ ໄປກວດເບິ່ງດູດູ. ອູ້ ກະລະອຸ ປ້າ ທຸກຄົນ ອັນນີ້ຫາກະຕັດໄດ້ ທາງນັ້ນຍັງບໍ່ໄດ້ຕັດ ຍັງບັກຫຼາຍໆ. ເອົາ ມືສັ່ນ ມືສັ່ນ. ອີປ້າໃສ່ກຽມ ໃສ່ຊຸດແລ້ວທຸກຄົນ ເພິ່ນກຽມຊຸດແລ້ວ. ຕົວນີ້ກໍຄືອັນຕັດກ້າງໄວ້ໝົດແລ້ວເນາະ ເຫຼືອແຕ່ຖ້າອ້າຍບີ້ເພິ່ນມາດຸດ. ອັນນີ້ຫັ້ນດຸດແລ້ວ. ເອີ ໄວ້ເສື້ອເປັນເປົາເລີຍ ອັນນັ້ນນະ. ແມ່ນ ເມື່ອຍຍາກຊິຕາຍ. ເປົາກໍໄດ້ ເສື້ອເປົາ ເສື້ອຫຍັງກໍໄດ້ ເສື້ອເປົາແລ້ວປະໄວ້ຫັ້ນແຫຼະ ເຂົາໄປຫາເອົາ. ຂົນໃສ່ແບບນີ້ທຸກຄົນ ພໍດີຄວບ ບໍ່ທັນຄວບປີຊ້ຳມັນ 7 ເດືອນ 7 ເດືອນເນາະ ມັນ 6 ເດືອນ 7 ເດືອນໜຶ່ງ ປາວກົ້ນ. ເປັນຈັ່ງໃດ ເມື່ອຍຫຼາຍບໍ່? ບໍ່ ບໍ່ເມື່ອຍເລີຍ ບໍ່ເມື່ອຍເລີຍ. ບອກຜູ້ບ່າວມາຊ່ອຍນະແມ່ ມາຊ່ອຍເດີຜູ້ບ່າວ ເບິ່ງສະພາບເປັນເລີຍ. ອັນນີ້ກໍຊ່ອຍເດີຜູ້ບ່າວນີ້. ມັນບໍ່ທັນຄົບປີນະທຸກຄົນເນາະ ແຕ່ວ່າເຮົາກົ້ນກ່ອນ ແຮງງານເຮົາອັນບໍ່ຄ່ອຍມີ ເຮົາກໍເລີຍວ່າກົ້ນຕອນຊ່ວງຍັງມີແຮງງານນີ້ແຫຼະ. ເພິ່ນກະຫາມແລ້ວກະໄປຖອກໃສ່ລົດເລີຍ. ໄດ້ເນາະ ບ້ານບໍ່ເອົາເງິນເດ້ ມື້ນີ້ເອົາເງິນເດ້ ຊິເອົາເງິນ 10 ພັນແລ້ວເນາະ ບັດນີ້ ໄວ້ກ່ອນເນາະ ແມ່ມັນແຈກມື້ແລງນະ 10 ພັນ ໂອ້ ອອກໝົດເລີຍ ໄປເນີ ໄປ ໄປ ເຮັດນັ້ນແຫຼະ ກໍເລີຍວ່າຊິເອົາໃຫ້ຊວນ ກິນນ້ຳກໍຈຶ່ງເດີນທາງ ໄກ ບໍ່ມີ 5,000 ກໍໄດ້ ບໍ່ມີ ມີກໍໄປແຊດ ເອີ ເຂົາຖາມບໍ່ວະ ແຕ່ລົງວັນຂາຍມັນກິນກໍເທົ່າ 10 ພັນກີບໜຶ່ງ ເອົາເງິນຂາຍມັນ ເງິນລະ ນ້າສາວເພິ່ນຂຶ້ນລົດໂຍມແລ້ວທຸກຄົນ. ເພິ່ນຢຽບໃຫ້ມັນແໜ້ນເນາະ ເພື່ອຊິໄດ້ໃສ່ຫຼາຍໆ. ເອົາ ໃສ່ເຕັມໆ ຍົກບັດນີ້. ເອົາວະ ຕົວບົດຫັ້ນນະ ເດ້ ໝົດແລ້ວບໍ່ດາ? ເອົາ ຮຶບ ເອື້ອ ເຮົາຂຶ້ນຢຽບບໍ່? ນ້ຳໜັກໄດ້ຢູ່ເດ້ນີ້ສະໜ້ອຍ. ກະບະເຮົາລະ ບຶດດຽວລະຊິເຕັມລະ ກະບະນ້ອຍເນາະ ຫຼາຍຄົນເດ້ ກະບະນ້ອຍ ລິ້ນໂຕອີກນະ ມັນຫົວໃຫຍ່ກໍມີເນາະ ບໍ່ແມ່ນມີແຕ່ມັນຫົວນ້ອຍທຸກຄົນ ຫົວໃຫຍ່ກໍມີ ສ່ຳແຂນ ສ່ຳຫຍັງ ນ້ອງກັບລຸງກໍຄືເກັບຢູ່ຝັ່ງນັ້ນເນາະ. ວ້າວ ທຸກຄົນ ນີ້ຍັງບັກຫຼາຍໆໜຶ່ງ ສັ່ງນີ້ຫະ ເຮັດແລ້ວແຕ່ຝັ່ງດຽວນີ້ ຍັງບໍ່ແລ້ວຊ້ຳ. ເພິ່ນໃຫ້ຄົນຕຸ້ຍມາຢຽບທາງເທິງທຸກຄົນ ຜູ້ໃດກໍຢູ່ຂີ້ດິນນີ້ແຫຼະ. ເງິນ ເງິນ ນີ້ຄືເງິນ ຫອບໃສ່. ຄົນຫຼາຍວະ ຫົກ ແປດ ເກົ້າຄົນ ເມື່ອຍທີ່ຈະຕັດລົງມາ ເປັນວ່າຊິລຸກບໍ່ໄດ້ ຕັດຫາເຈັບແອວແຮງ ແລ້ວກໍມານັ່ງ ອ້າວ ຕັດນຳເປັນບ້າວະ ແມ່ນບໍ່? ຕັດ ໂອ້ ຕັດກ້າງຫັ້ນນະ ຕັດມັນກໍໄດ້ຍືດຢູ່ບໍ່? ທັງຕັດທັງອັນນັ້ນ ເບິ່ງໜັກກໍໜັກ ເບິ່ງຖືກຫົວຖືກໂດນ ຖືກຫູ ຕົ້ນບັກເອີ ອ້າວ ປີກາຍມັນອຸ່ນພໍ ປີກາຍນີ້ອັນນັ້ນໃໝ່ເດ້ ອຸ່ນພໍເດ້ ມັນອັນຊະນິດນີ້ມັນມັກຝຸ່ນຫຼາຍ. ພັນຕົວໃຫຍ່ບໍ່? ໂອ້ ສ່ຳແຂ້ງນີ້ກໍ ແຕ່ພັນນັ້ນທຳມະດາແຫຼະ ກໍເຍອະຄືປີແລ້ວ ແຕ່ວ່າມັນດິນຫັ້ນມັນຈືດແລ້ວ ທຳມະດານີ້ແຫຼະ. ເຮົາຕ້ອງໄດ້ເອົາເກືອມາໂຮຍບໍ່ປ້າ? ມັນຈືດເດ້ເນາະ. ແປ້ງນົວໃສ່ພ້ອມ. ໃສ່ນ້ຳຕານໃຫ້ຂຶ້ນດີ ມັນເອັດເທ ມັນຂຶ້ນເທເດີ. ບໍ່ຫັກຫວາ? ເອົາລົດໂຕນີ້ແລ້ວທຸກຄົນ ໄຖໄປເລີຍ. ດຽວນີ້ໃສ່ເປົາແລ້ວ ບາດນີ້ລົດຊິເຕັມແລ້ວ. ໄດ້ຢູ່ ໄດ້ຢູ່. ໄປຕໍ່ທາງໜ້າເລີຍທຸກຄົນ ຂາເລີ່ມສັ່ນແລ້ວ ເຕັມເລີຍ. ຍັງສອງກອງ ກອງໃຫຍ່. ຊິພໍຢູ່ ເພາະວ່າບໍ່ທັນໝົດ. ລາວແຖມງ່າພ້ອມເດ້. ນີ້ເຮັດຂີ້ຄ້ານຂະໜາດນີ້ນະ. ຟັນແຖມງ່າ. ຟັນອອກອີກແລ້ວ. ໂອ້ ມັນບໍ່ເຫັນອັນນັ້ນ. ຫັກເອົາ ບໍ່ເປັນຫຍັງ. ກະຕ່າຂອງແທ້. ກະຕ່າຂອງແທ້ ແລ້ວໂຕນັ້ນ ໂຕນີ້ຂອງປອມ. ຮຶບ ໄປລະ. ພຸ້ນ ຫົວໜ້າຄຸມງານນັ່ງຢູ່ເທິງພຸ້ນທຸກຄົນ. ເດ້ ເດ້ ນະ ບິດາເດ້. ໄປແລ້ວ ເປົາສຸດທ້າຍກັບກະຕ່າສຸດທ້າຍ. ເຈ້ປຸ້ມມາຊ່ອຍ ບາດສຸດທ້າຍ. ຄັນເຈ້ປຸ້ມບໍ່ມາຊ່ອຍ ບໍ່ແລ້ວຊ້ຳນີ້ຫະ. ໂອ້ ຮ້ອນ ຮ້ອນ ຮ້ອນ. ຈັກຫຼາຍໆບໍ່ດາ ແລ່ນຂຶ້ນລົງໄປແລ້ວກໍແລ່ນກັບມາ ໃຫ້ເຂົາບວກຂຶ້ນບວກຂຶ້ນ. ບໍ່ແລ້ວ ເອົາລົດນີ້ກໍແລ່ນ ແລ່ນໄປແລ້ວຖອຍຫຼັງກັບອີກ. ຕິດ ແລ່ນອີກຮອບສອງ. ປ້າ ໄດ້ເທົ່ານີ້ລະລົດ ເພາະວ່າລົດກະບະອັນນີ້ມັນສັ້ນທຸກຄົນ ໄດ້ແຕ່ສ່ຳນີ້. ນີ້ທຸກຄົນ ລົດນີ້ແຫຼະ ລົດລຸງເຮົາເນາະ ລົດລຸງແກ້ວ ເອົາມາໄຖໃຫ້ມື້ນີ້. ຖຽງກະຊິເລີະລະ ມື້ໃຫ້ມາເຮັດເຮີ. ເອີ ທາງໃນລົດນະ. ທຸກຄົນ ຕອນນີ້ກໍຄືຟ້າກັບນ້ອງສາວ ນ້ອງໜຸ່ຍເນາະ ມາຮອດເຮືອນກ່ອນ ເພາະວ່າອອກກ່ອນເຂົາ ແລະແມ່ກັບນ້ອງຊາຍກໍຄືໄປຂາຍມັນເນາະ ແລະສ່ວນອັນນ້ອງດາຫັ້ນລະແມ່ນອັນມານຳລຸງຜູ້ຢູ່ໃກ້ໆເຮືອນນີ້ເນາະ. ມື້ນີ້ຄືພາກັນເມື່ອຍຂະໜາດເລີຍພວກເພິ່ນນະ ຟ້າຫັ້ນໄປຊ່ວຍຕາແລງກໍຍັງຮູ້ສຶກເມື່ອຍທຸກຄົນ. ແຕ່ວ່າຟ້າມາຮອດກ່ອນກະຊິໄດ້ແຕ່ງກິນຖ້າເນາະ ກໍຄືມື້ນີ້ຊິເຮັດເຝີກິນ ຊິໄດ້ດັງໄຟໄວ້ຖ້າຄ້າງໝໍ້ ແລ້ວກະໄປຕະຫຼາດ ບາງເທື່ອຊິໄປຕະຫຼາດກ່ອນຈຶ່ງກັບມາເນາະ ຢ້ານຕະຫຼາດປິດ ປິດປະ. ມື້ນີ້ຫັ້ນນະ ແມ່ວ່າໄດ້ ພໍດີໄດ້ສອງລົດເນາະ ໄປສົ່ງບາດໜຶ່ງ ແລ້ວກະໄປສົ່ງບາດທີສອງ ແຕ່ວ່າລົດເຮົາມັນນ້ອຍ ໄດ້ແຕ່ອັນໂຕນປາຍເນາະ. ໄປຮອບແລກຫັ້ນໄດ້ໂຕນ 5 ແຕ່ຮອບທີສອງນີ້ຍັງໄປຂາຍຢູ່ ບໍ່ທັນມາເທື່ອ. ເປັນຈັ່ງໃດຄວາມຮູ້ສຶກ ເມື່ອຍບໍ່? ເມື່ອຍກໍ ໜ້າໄປຖືກຫຍັງເພິ່ນວ່າໄງ? ຕາກແດດແລ່ເລີຍທຸກຄົນ ຕາກແດດມື້ດຽວແລ່ເຂົ້າເລີຍ ສອງມື້ເນາະ. ເມື່ອຍເນາະ ເມື່ອຍຫຼາຍເລີຍ. ເມື່ອຍເລັກນ້ອຍ. ວັນນີ້ພາກັນຊິໄປຕະຫຼາດຕໍ່ເລີຍທຸກຄົນ ມາກ່ອນເດ້ຊະ. ທຸກຄົນ ຟ້າກໍຄືໄປຕະຫຼາດມາແລ້ວເນາະ ຊື້ຊີ້ນຊື້ອີ່ຫຍັງມາຄົບ ແລະ ໄດ້ຜັກອີ່ຫຍັງຫຼາຍໆອັນເລີຍ. ຟ້າກໍຄືກຳລັງຈະດັງໄຟຄ້າງໝໍ້ເຮັດເຝີທຸກຄົນ. ນີ້ຟ້າກໍຊື້ເຝີມາ ເຝີຊຽງຂວາງເນາະ ອັນນີ້ເປັນເຝີຊຽງຂວາງເສັ້ນນ້ອຍ ບໍ່ຖ້າແບບລວກຫັ້ນນະທຸກຄົນ. ມີແຕ່ເຮົາອັນກໍໆໃສ່ຖ້ວຍ ແລ້ວກະນ້ຳຊຸບໃສ່ ເສັ້ນມັນກະຈະປະມານນີ້ເລີຍທຸກຄົນ. ດຽວເຮົາໄປດັງໄຟກັນກ່ອນທຸກຄົນ. ຄົນແມ່ເຮົາໄປຂາຍມັນມາແລ້ວ. ລວມມື້ນີ້ໄດ້ຈັກໂຕນ? 3 ໂຕນປາຍບໍ່? ເອີ ແມ່ນໆ 3 ໂຕນປາຍ. ແມ່ກັບນ້ອງເພິ່ນໄປຂາຍມາແລ້ວ ໄປຂາຍມາແລ້ວ. ນີ້ທຸກຄົນ ເງິນຈາກການຂາຍມັນໂຕນມື້ນີ້ນະທຸກຄົນ. ເພິ່ນກໍຄືອັນ ເພິ່ນຈະຂຽນແບບນັ້ນນີ້ເນາະ ມັນຈະມີອັນລາຍການເປັນໂຕນເປັນໂຕນທຸກຄົນ. ເພິ່ນຈະຫັກຄ່າແບບເສດອີ່ຫຍັງອອກພ້ອມເນາະ ເປັນຂີ້ເຫຍື້ອ ຫັກລົດຫັກອີ່ຫຍັງອອກນະທຸກຄົນ. ມື້ນີ້ໄດ້ຂາຍຢູ່ສອງຄັນລົດເນາະ ລົດເຮົານ້ອຍເດ້. ລາຄາມັນນະທຸກຄົນ ກິໂລໜຶ່ງຕໍ່ 1,420 ພັນກີບ. ກະຖ້າວ່າໄດ້ໂຕນໜຶ່ງກະໂຕນ 4 ລ້ານ ບໍ່ແມ່ນ ຖ້າໄດ້ໂຕນໜຶ່ງກະໂຕນ 1,420,000 ກີບທຸກຄົນ. ຢູ່ບໍ່ ອັນ ເຮັດໝົດມື້ທຸກຄົນເອີຍ. ອັນນີ້ບິນທີສອງເນາະ ອັນນີ້ບິນທີໜຶ່ງລະແມ່ນໄດ້ 1,500 ກັບ 3 ກິໂລ. ບໍ່ລະ ໄປເອົາເງິນຢູ່ ໄດ້ຢູ່ 2,134,000 ກີບ. ໃບທີສອງຫັ້ນລະແມ່ນໄດ້ 2,376,000 ກີບ. ປ້າທຸກຄົນ ເຮັດໝົດມື້ເລີຍທຸກຄົນ ກໍພໍດີໄດ້ຢູ່ 4 ລ້ານ 4 ລ້ານປາຍເນາະທຸກຄົນເນາະ ກໍຖືວ່າກໍໄດ້ຢູ່. ແຕ່ວ່າອັນປີນີ້ຫັ້ນນະທຸກຄົນ ເຮົາບໍ່ໄດ້ເອົາອັນໄມ້ໄປຍົກກົ້ນເອົາເນາະ ປີນີ້ຄືຈ້າງເພິ່ນດຸດເພິ່ນໄຖເລີຍຫັ້ນນະ. ເພາະວ່າແຮງງານບໍ່ພໍທຸກຄົນເນາະ ເຮົາກໍຕ້ອງໄດ້ຈ້າງເພິ່ນ ເຮົາກໍຕ້ອງໄປເອົາເງິນໄປຈ່າຍໃນສ່ວນນັ້ນແດ່ ກະເຜົາໆແຮງເຮົາລົງ ແຕ່ວ່າກະໄດ້ເສຍເງິນຄືວ່ານັ້ນແຫຼະທຸກຄົນ. ລາຄາມັນປີນີ້ກໍພໍຟັງເນາະ ເຖິງວ່າຊິບໍ່ສູງຫຼາຍ ແຕ່ກະຍັງໄຄກວ່າປີກາຍ. ປີກາຍນີ້ຂາຍຫັ້ນນະທຸກຄົນ ໂຕນຫັ້ນ ໂຕນໜຶ່ງ 1,050,000 ກີບ. ປີນີ້ຫັ້ນຍັງໄດ້ອັນໂຕນໜຶ່ງ 1,400,000 ເນາະ ກໍຖືວ່າໄດ້ຢູ່. 1,420,000 ນີ້ເນາະ ຟ້າເວົ້າຜິດເມື່ອກີ້ນີ້. ວັນນີ້ຟ້າຊິໄດ້ເຮັດຂອງກິນກ່ອນທຸກຄົນ ເພາະວ່າອັນ ພວກເພິ່ນໄປມາອີ່ຫຍັງກໍພາກັນເມື່ອຍເນາະ ເຮັດວຽກໝົດມື້ ນ້າສາວອີ່ຫຍັງເພິ່ນກໍຊິມາກິນເຂົ້ານຳເດ້. ຟ້າຂໍໂຕໄປເຮັດຂອງກິນໃຫ້ເພິ່ນກ່ອນເດີ. ບາຍບາຍ.